ທາງໃນມັນເດ? ທາງໃນຕົວນີ້ອາດເປັນອຽບແຕກ. ມາຢຽບເບິ່ງດູ ຈິເບິ່ງ. ອັນນີ້ກິນບໍ່ໄດ້ນີ້ເນຍ. ບໍ່. ເປັນແນວນີ້ເນາະ. ມັນແດງອັນນີ້. ຢາງ ຢາງ ເປັນກິນ. ເປີດຕະຫຼອດນີ້. ນີ້ເດ້ ນຸຄູນ. ນີ້ມັນໄຫຼຮ່ອງນີ້ ໂອ ນຸຄູນ. ນ້ຳມັນຕັນຮ່ອງນີ້ ຄັນວ່າຊັ້ນນະ. ບໍ່ຊັ້ນກໍຂຸດຮ່ອງນີ້ຕື່ມ. ອ້າວ ນີ້ມັນລົງມາຫຍັງນີ້? ບໍ່ແມ່ນເນາະ. ນີ້ມັນໄຫຼມານີ້ເດ້. ມັນຕັນ ຂີ້ຫຍ້າຕັນນີ້ເດ້. ນ້ອງຂຸດຮ່ອງອັດນີ້ເລີຍກໍໄດ້. ອັດນີ້ ອັນນີ້ໃຫ້ມັນໄຫຼໄປນີ້ ອັນນີ້ນ້ອຍໆນີ້ນະ. ຍັງໃຫ້ມັນໄຫຼໄປພຸ້ນ. ເຫັນບໍ່ ມັນເຫຼືອເຂົ້າໄປໃນເຮືອນນີ້. ດິນໃຫ້ມັນແຫ້ງກ່ອນ. ຍັງວ່ານີ້ ແຫ້ງແລ້ວມັນຈະ ຄົນອັດຫັ້ນ ແລ້ວກໍເຂົ້າມານີ້ ຕົວນີ້ກໍຄົນມານີ້. ນ້ຳນີ້ກໍຄົນແລ້ວກໍອັດຫັ້ນ. ຄົນມັນເທິງຫາອັດຫັ້ນນະ ຄົນມານີ້. ໃຫ້ມັນໄຫຼໄປຂອງມັນ. ຄົນມານີ້. ນີ້ມັນໄຫຼເຂົ້າໄປຫັ້ນເດ້. ຄົນນີ້ເລິກບໍ່ນີ້ ຄົນກວ້າງ. ຊິຕົ້ມໄຫຼເຂົ້າຫັ້ນເບິດໂອ. ໄຫຼເຂົ້າເຮືອນຄົວນ້ອງອີກຕື່ມນະ. ແມ່ນບໍ່? ນ້ຳລາຍ. ໄອ້ໜຸ່ນຢາກກະແຈຮຽນ ຫ້ອຍຄໍທີ່ໄວ້ເຊີຍ. ຍັງເອົາໄວ້ດິນ ຍັງວ່າຫ້ອຍຄໍໄວ້. ກະແຈຕົວໃດ? ແຈຢູ່ໃສ່ຕັກນ້ຳມັນ. ຈັກລົດຈັກ. ເພື່ອມັນກະແຈອັນເຮືອນຊະດອກ. ຈັກເອົາໄວ້ຫ້ອງອັນນີ້ພີ້ຕິ ເຮືອນອັນ ບໍ່ຢູ່ນອກ ນ້ຳມັນຢູ່ປະຢູ່ເນີ. ຈັກໃຫ້ຢູ່ນອກ ໄວ້ແລ້ວໃຫ້ເອົານ້ຳມັນຕິ. ນ້ຳມັນໃຫ້ນີ້. ໃຫ້ບໍ່ນາວຊື້ປະໄວ້ໃຫ້ເນີ. ແດດໂພດແລ້ວບັດນີ້ ຕັດອອກຫຼາຍໂພດ. ຕົ້ນໄອ້ນູນບໍ່ຫາຕັດທຳມະດານະ ຕົ້ນໄອ້ນູນຢຽບຫັ້ນນະ. ຕົ້ນນີ້ບໍ່ຫາຕັດທຳມະດາມັນນະ ມັນຈົ່ງໄວ້ໂອ້. ໝາກຫຍັງນະ ຕົ້ນຫຍັງ? ເພິ່ງຕອມນີ້. ອັນນັ້ນແຫຼະ ກໍຕັດແຕ່ອັນນີ້ກັບອັນນັ້ນ. ຕົວນີ້ເພິ່ງມາຕອມແມ່ນບໍ່? ແບບນັ້ນນັ້ນຕິ ແບບຕົວນັ້ນຕິ. ເປັນໝາກຄືທີ່ນັ້ນແຫຼະ. ຄັນອອກມາ. ໝາກມັນຫຍັງນີ້ຄັນນະ? ໝາກຄືຄັນກໍ ໝາກນີ້ເນາະ ຂາຍເນາະ ຂາຍຄັນ. ບໍ່ ມັນຮົ່ມມາ ຮົ່ມກົກໝາກມ່ວງ ກົກໝາກງືກ ໝາກຮົ່ມ. ລົມບໍ່ຢາກຂຶ້ນນະ. ເປັນທີ່ນີ້ມັນຂຶ້ນເລີຍ. ອັນນັ້ນໄປເຕັງກ້ອນໝາກນົມນັ້ນນະ ເບິ່ງໄດ້ນະ. ບໍ່ຖືກດອກ. ຍົກອອກເດີ ບັດນັ້ນນະ. ປາກນົມໃຫຍ່ ເຄີຍກິນບໍ່ໝາກນັ້ນນະ ໝາກນົມນະ? ບໍ່ ເຍີະມາກແລ້ວກະ ເຍີະມາກແລ້ວ ສູງໆແລ້ວ ຫັນຂຶ້ນໄປເດ້. ອັນບໍ່ແລຫັນຂຶ້ນໄປມັນ ສູງ ເອົາຍາກ ແລ້ວມັນເປັນໝາກມັນເອົາຍາກເດ້. ຫັນຂຶ້ນໄປເນາະ ຈະເປັນກົກ ຫັນໝົດເດ້ ຕ້ອງວ່າເປັນກົກ. ອັນຕົວປາຍມັນ ກົກມັນ ໝາກມັນ ເປັນໝາກ ຕັດເປັນແລ້ວກໍສະບາຍ ຄືເຂົາຫັນບໍ່ຕາຍ ໝາກນົມ ໝາກມ່ວງ ໝາກນັ້ນຢູ່ນີ້ ຕົວໃຫຍ່ນະ ມັນຮົ່ມຫຼາຍໂພດເນາະ. ໝາກມ່ວງບໍ່ຕາຍ ຫັນກໍບໍ່ເປັນ ຕາຍ ຫັນ. ຄັນແມ່ນຕົ້ນໝາກມ່ວງຄັກໂອເນາະ ນອນເຝົ້ານີ້ແຫຼະ ຕົກບຶກແລ້ວໄປເກັບ. ນີ້ລະຕົ້ນນີ້ນະ ໂອ້ ເສຍດາຍເປັນຕົ້ນໝາກມ່ວງເດ້. ເອົາກິນນ້ຳມາແລ້ວເອົາໄປຕັດກິນອັນ ຢ້ານມັນລົ້ມທັງຄົນ. ຕັດນີ້ ຕັດລົງໄປພຸ້ນ. ມ້າງນີ້ອອກກ່ອນນີ້. ມ້າງນີ້ອອກແລ້ວ ມຸດໝົດແລ້ວກົກໄມ້. ເອີ ຢ້ານມັນລົ້ມໃສ່ເຮືອນ. ລົ້ມໝົດແລ້ວ ເອີ ເປີດໝົດ. ແດດກໍມີດີ. ແດດລະ ເອີ ມີແຮງໄຟ. ສອງຄົນແທ້ ແດດຫຼາຍກໍບໍ່ເປັນຫຍັງເນາະ. ເອົາ ຢູ່ເຮືອນຮົ່ມນັ້ນ. ບໍ່ຮົ່ມຫຼາຍກໍບໍ່ດີ. ຈຸງໄວ້ແຕ່ໝາກແຮມ ໝາກແລນ. ໃຊ່ ນີ້ໝາກແລນ. ຕົວໃດ? ນີ້ ເປັນເບິ່ງ. ເອີ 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 ນັ້ນກໍແມ່ນ ນັ້ນກໍແມ່ນ. ເອີ ແມ່ນໂອເນາະ. ເຄີຍແລ່ນແທ້ປະໄວ້ຫັ້ນ. ເປັນໄມ້ດີແລ້ວ ຕໍ່ໄປຕໍ່ມາໄມ້ເຍີນຂຶ້ນເຮືອນ. ຕົວໃດອັນກິນໝາກໄດ້ ເຮົາກໍຈົ່ງໄວ້ ແນວໄດ້ກິນ. ໝາກຫໍກໍເປັນດອກແລ້ວ. ໝາກເກາະ ກິນໄດ້ຫວາ? ໄດ້. ເອີ ເປັນດອກຫັ້ນນະ. ໝາກເກາະ ນ້ອງເອີ້ນໝາກຫຍັງ? ໝາກ ໝາກຫໍ. ເປັນຊັ້ນລະ ລົດຊາດເປັນຈັ່ງໃດ? ສົ້ມນີ້. ກິນອາລານີ້ນີ້ ຈ້ຳເກືອກິນນະ. ໝາກເຫາະຊິເອີ້ນອັນນີ້. ອັນນີ້ກໍສຸກ ເປັນໝາກກະສຸກ ອັນນັ້ນມັນສຸກກ່ອນຫວາ ຫຼືວ່າເປັນແລ້ວກິນເລີຍ? ສຸກອີ່ຫຼີກິນເລີຍ. ເອີ ເປັນໜາເປັນໃຫຍ່ ເປັນໃຫຍ່ມາແລ້ວ ເຍີມາແລ້ວ ປັ້ນຖິ້ມ. ຕົວໃດທີ່ມັນກີບຕັດອອກເນາະ. ໄມ້ລາຍເຍີມາ ເຍີມານີ້ຫັກອອກ ໄມ້ນີ້ອ່ອນ. ຕັດປາຍມັນຖິ້ມໂລດນະ. ອັນຢູ່ໝໍ້ເຮືອນກໍຕັດ ຄືຕົວນີ້ຕັດຖິ້ມນະ ຕົວໃຫຍ່ໆ. ເກືອບໄປຄູນ ຂີ້ຕົມຕິດເຕັມເລີຍ ເກືອບເລີຍ ເກືອບບົກ. ໄມ້ມັນຊິຕາຍກ່ອນ ໄມ້ຕົ້ນນີ້ ໄມ້ອັນສູງໆ ຕົວນ້ອຍໆ ເທິງ ຕາຍແລ້ວ. ນີ້ມັນຊິຕາຍແລ້ວ. ໂອ້ ຕັດແມ້. ໂອ້ຍ ຕັດຕ້ອງເບິ່ງດີໆ ໄດ໋ນູນ ລົມໃສ່ເຮືອນໄດ໋. ໄດ້ລະອັນນີ້ ເອົາເຊືອກມັດຕິດຢູ່ເທິງ ຂຶ້ນໄປມັດຕິດເທິງ ແລ້ວດຶງໄປພຸ້ນກ່ອນ ດຶງໄປລົງຂ້າງນັ້ນກໍໄດ້. ສ່ຳອີເທັກເຮືອນ ຕົວນີ້ ເຮືອນປົດໝົດ. ເອີ ຄືເຮືອນສາລີກໍແລ້ວເນາະ. ໄມ້ເຍີ ເພາະວ່າຂຶ້ນໄປອາເມລິກາ ຂຶ້ນໄປແລ້ວມັດເທິງຫັ້ນ ຈອງມັດພຸ້ນ. ເອີ ມັນຈຶ່ງຊິບໍ່ຖືກເຮືອນ. ເອະ ມັນສູງແຮສູງວ່າເດ້. ມັນຕາຍແລ້ວນະ ມັນພວກແຫ້ງແລ້ວເດນະ. ເອີ ເອີ ດຽວມັນຊິລົມໃສ່ເຮືອນ. ເອົາຜ້າຈັດມັນນີ້ ງາມດີເນາະ. ຈັດກັບແປນດີ ສະອາດດີ. ວັນນັ້ນຈະບໍ່ຈັດໃຫ້ພຸ້ນເດ້ນະ ວັນນັ້ນຈັດໄປຕື່ມເດີ ໄປຮອດພຸ້ນແຫຼະເລີຍນະ ພຸ້ນເລີຍ ອອກຮອດພຸ້ນເລີຍ ໃຫ້ມັນທາງຫຼັງເຮືອນ ໃຫ້ມັນງາມ ໃຫ້ມັນສະອາດໄວ້. ແລ້ວກໍຕາງອະນາໄມອັນຕົ້ນໄມ້ຫັ້ນເດ້. ປ້າ ເຮືອນໄອ້ຄູນນີ້ ອໍ ຂີ້ມອດເຕັມ. ເຮືອນສອງຫຼັງນີ້ມອດ ບັດເຮືອນສາວຕິກ ເຮືອນສາມຫຼັງນະບໍ່ເຊື່ອອີເປັນຂີ້ມອດ. ນີ້ເຂົາບໍ່ແຊ່ນ້ຳນະ ໄມ້ນີ້ນະ. ເອີ ສານດິບແລ້ວເຂົາມາໃສ່ເລີຍເນາະ. ມັນແຊ່ນ້ຳແທ້ບໍ່ເປັນ ມີແຕ່ເອົານ້ຳລ້າງເອົາແດ່ປານນັ້ນນະ. ນ້ຳລ້າງ ຫົດໆໆລົງ. ເອົາ ກູເປັນໝົດເນາະ ຄູນເນາະ. ນີ້ກໍເປັນເບິດນີ້ນະ. ແລ້ວກໍເປັນ ບໍ່ເປັນຫຼາຍທາງໃນເນາະ ເປັນແຕ່ທາງນອກເນາະ. ເປັນທາງນອກ. ສະອາດດີເດ້ ໄອ້ຄູນ ອະນາໄມດີນະ ແປນນະ. ສາລີເອົາໃຫ້ສະຫັ້ນນະ ໃຫ້ໄກ່ນີ້ ໄກ່ຕ້ອງທັບມັນພ້ອມກ່ອນນະ. ມັນກິນບໍ່ໄດ້ ຄັນເປັນຝັກຊິຢູ່ນະ ຄູນ. ຕາກແດດໃຫ້ມັນຕາກແດດໄດ້ກ່ອນ ແລ້ວທັບມັນ. ເອີ ເອີ ນີ້ ຢຽບຊິປະໃຫ້ມັນກິນເດ້. ມັນຈະກິນໄດ້ ເຮັດອັນນີ້ນະ ເອົາຕີນຢຽບກໍໄດ້. ນີ້ ເປັນເມັດຊີ້ນີ້ກໍກິນໄດ້ ເປັນຊະນີມັນຊິຕອດກິນໄດ້. ໝຸນເບິດເລີຍ. ເຫັນໄອ້ຄຸນໄອ້ນຸ່ນແປ້ນດີ. ຜູ້ໜຶ່ງກໍໃຫຍ່ເຕີບ ຕົວໄກ່ນ້ອຍຫັ້ນນະເນາະ ຜູ້ດຽວເນາະ. ລ້ຽງມາໃຫ້ມັນໄດ້ກິນເດ້. ໂອ້ ຕາຍໝົດແມ່ນບໍ່? ແມ່ເຖົ້າມີກັບເຮືອນສາວລີສາວຕິກ ຍັງເປື້ອນຢູ່. ເປັນງາມແຕ່ເຮືອນໄອ້ຄູນໄອ້ນູນນີ້ເນາະ. ງາມອັນນີ້ ແປ້ນດີນີ້. ພວກນັ້ນເຂົາບໍ່ອະນາໄມເດ້ ພວກນັ້ນໃຫ້ເປື້ອນນະ. ອໍ ແມງຢູ່ນີ້ຮ້ອງດີຂະໜາດເດີ. ໜ້າຈະຕົ້ນນີ້ນະ ບໍ່ເຫັນນະ ເບິ່ງບໍ່ເຫັນ. ໄຕ່ເອົາມາກິນກໍໄດ້ວ່າຄູນ ບໍ່ກິນນີ້ ກໍໄດ້ແມງກີ້ເຫຼັ້ນ. ກໍໄດ້ກິນໄດ້ ຄືແມງແຄງນີ້ນະ ຂົ້ວກິນ. ລອງກິນແມ ກິນແລ້ວກໍເດັດຕີບເອົາລະຂົ້ວ ຂົ້ວແລ້ວຕຳແຈ່ວກໍໄດ້. ເຄີຍເຮັດບໍ່? ຮ້ອງໄປຮ້ອງມາ ຢູ່ປ່າລາບໍ່ຮູ້ກິນຫຍັງເວີຍ ສັດອາຫານ ແມງມອກແມງໄມ້ກໍຮູ້ກິນເດ້. ໂອ້ ນີ້ລູກລະວ່າບໍ່ກິນອີກເທື່ອ. ພໍ່ແມ່ບໍ່ພາກິນເດ້ເນາະ ບໍ່ໄດ້ກິນໂອ້. ແມ່ນເຂົາຮ້ອງກິນນັ້ນກິນ ຮ້ອງອັນນີ້ກິນໄດ້ສະບາຍນະ. ບໍ່ກິນແມ່ງອັນນັ້ນ ເອົາມັນບິນໄປປ່າ. ເອົາ ອັນນີ້ເປັນຕົ້ນໝາກຫຍັງ? ຮະ? ເອົາ ກໍເປັນໝາກເດ້ ທ່ານຜູ້ຊົມເບິ່ງກ່ອນ ຊູມເບິ່ງກ່ອນ. ນະ ເຫັນບໍ່ໂດນ? ອ້າວ ມັນບໍ່ກິນໄດ້ບໍ່? ບໍ່. ອໍ ອາຍເຈົ້າຈັກເທື່ອແທ້ນີ້ກໍ ໝາກຫຼາຍປີແລ້ວ ເປັນໝາກອີ່ຫຼີເວີຍ. ເປັນໝາກໄມ້ມາຫຍັງເນາະນີ້ເນາະ ເຄີຍເຫັນ. ໄມ້ກອງການ ໄມ້ກອງການ ກິນບໍ່ໄດ້ນະ. ປ້າ ເຕັມ. ອໍ ຄັນແມ່ນໜອງມ່ວງກໍທານໄດ້ແມ່ເນາະ. ຄັກເລີຍເນາະ. ວ້າ ເປັນຫຼາຍແທ້ໄດ້ຫວາ. ໂອ້ຍ ບໍ່ຮູ້ແມ່ນໝາກບໍ່ຫຍັງ ເຕັມຫັ້ນເນາະ. ນີ້ຕົ້ນອັນນີ້ນີ້ ຮາໆ ເປັນໝາກ ມັນຫຼົ່ນບໍ່? ໃສ່ເບິ່ງ ເປັນຈັ່ງໃດ ເຫັນຈັກເທື່ອ ເຫັນແຕ່ຢູ່ເທິງ. ທາງໃນມັນເດ ທາງໃນຕົວນີ້ອາດຈະຢຽບແຕກ ມາຢຽບເບິ່ງດູ ນະ ຈີເບິ່ງ. ອັນນີ້ກິນບໍ່ໄດ້ນີ້ ບໍ່. ເປັນແນວນີ້ເນາະ ແດງອັນນີ້ ຢາງ ຢາງ ເປັນກິນ ຄືວ່າແມ່ນແນວກິນໄດ້ຊະດອກ. ແນວກິນໄດ້ຄັກໂອເນາະ ນູນເນາະ. ນີ້ມາເອົາສັງກະສີນີ້ໄປເຮັດ ສັງກະສີຕົວນີ້ນີ້ນູນ ໃຫ້ດີນູນ ແຜ່ນຕົວນີ້ນີ້ ນີ້ ອັນນີ້ມັນສອນງ່າຍນີ້ນະ. ສອນໃສ່ອັນບ່ອນຫຍ້າຫົວນະ ຕົວນ້ອຍແມ່ນໝົດແລ້ວ ຊຸມນີ້ ມາອອກກະໄດ້ອັນນີ້ນະ ບໍ່ໄດ້ໃສ່ແລ້ວເດ້ ໄປຮັກສາເຮືອນໃຫຍ່ພຸ້ນ ບໍ່ໃຫ້ມັນຮົ່ວພຸ້ນນະ. ຖ້າມີກໍມອຍເບິ່ງຢູ່ຫັ້ນ. ສອບເບິ່ງຫຍັງເດ້. ຍັງຫໍກິກໆໆຢູ່ນີ້ ມັນກໍໄດ້ ມັນຈະມາອອກດີໆ ເອົາໄມ້ນີ້ກໍໄປໃສ່ຫຍັງກໍໄດ້ນະ. ເບິ່ງເບິ່ງນັ້ນກໍເບິ່ງຫັ້ນ ສາລີຫັ້ນມີບໍ່ຄອນນະ. ບໍ່ມີແລ້ວກໍໄປຢືມເຂົາໄດ້ນອກບ້ານຫັ້ນເອົາ ຢືມອັນເຂົາແມ່ອີຫຍັງເກາະ ນ້ອງໄປຊື້ເຄື່ອງຫັ້ນນະ ຢືມເຂົາຕີເດ້ ຊິແປງເຮືອນ ເຮົາກໍໃຫ້ຢືມຢູ່ໄດ້ ຢືມແລ້ວໄປສົ່ງເຂົາຄືນ. ອັນແມ່ນຕົ້ນເພັດບໍ່ນະ? ແໜ ກໍແມ່ນລະເດນະ. ເປັນໝາກດີດັກ ກິນເປັນເບິດກໍເປັນໝາກເລີຍ. ແຕ່ລະກໍເປັນໝາກແຫຼະ ມັນມີກິນຢູ່ດອກ ມັນເຜັດມັນ. ຕົ້ນນັ້ນມັນເປັນນ້ອງຈິດ ມັນອອກມາ. ມັນຮົ່ມເນາະ. ດຽວນີ້ມັນແດດ ມັນອອກມາ ຮົ່ມຫຼາຍກໍບໍ່ໄດ້ເປັນໝາກ. ຮົ່ມຫຼາຍ. ຫຸ່ງແຕ່ເບິດນັ້ນນະ. ເຕັມທີ່ນ້ຳນະ ເບິ່ງດູ ລົ້ນອອກແລ້ວນີ້. ອ່ະ ທຸກຄົນ ຄລິບນີ້ກໍລາກັນໄປພຽງເທົ່ານີ້ ສະບາຍດີ.